ສະບາຍດີທ່ານຜູ້ຊົມທີ່ເຄົາລົບໝົດທຸກທ່ານ. ມື້ນີ້ຂ້າພະເຈົ້າຊິມານຳສະເໜີຄວາມຮູ້ຮອບໂຕເລັກນ້ອຍກ່ຽວກັບດາວອັງຄານ. ດາວອັງຄານ ຫຼື ເອີ້ນອີກຊື່ໜຶ່ງວ່າດາວແດງ. ດາວອັງຄານຢູ່ຫ່າງຈາກໂລກຂອງພວກເຮົາປະມານ 78,270,000 ກິໂລແມັດ. ດາວອັງຄານເປັນດາວເຄາະທີ່ມີຄວາມຄ້າຍຄືໂລກຂອງເຮົາທີ່ສຸດໃນລະບົບສຸລິຍະຈັກກະວານ. ດາວອັງຄານມີດວງຈັນບໍລິວານຢູ່ສອງດວງຄື ດວງຈັນໂຟບອສ ແລະ ດວງຈັນໄດມອສ. ພື້ນຜິວຂອງດາວອັງຄານປະກອບດ້ວຍ ຮູບເຫວເນີນພູ ແລະ ດາວອັງຄານນັ້ນກໍຍັງປະກອບມີພູເຂົາໄຟເຊັ່ນດຽວກັນ, ເຊິ່ງຢູ່ຂົ້ວໃຕ້ ແລະ ຂົ້ວເໜືອຂອງດາວອັງຄານປະກອບດ້ວຍນ້ຳແຂງ. ອົງການນາຊາໄດ້ຢືນຢັນວ່າຍັງຄົງມີຮ່ອງຮອຍນ້ຳໄຫຼຢູ່ເທິງດາວອັງຄານ ແລະ ນ້ຳດັ່ງກ່າວນັ້ນເປັນນ້ຳເຄັມທີ່ໄຫຼມາຈາກເທິງພູ. ແລະ ທ່ານຮູ້ບໍ່ວ່າສິ່ງທີ່ມີຊີວິດຢູ່ດາວອັງຄານແມ່ນຫຍັງ? ບໍ່ແມ່ນສິ່ງນີ້, ບໍ່ໄດ້ມີໜ້າຕາແບບນີ້ ແລະ ກໍບໍ່ໄດ້ຫຼໍ່ເຫຼົາປານນີ້. ສິ່ງທີ່ມີຊີວິດຢູ່ດາວອັງຄານແມ່ນຈຸລະຊີບນັ້ນເອງ, ເຊິ່ງເປັນຈຸລະຊີບທີ່ມີຄວາມທົນທານຕໍ່ສະພາບດິນຟ້າອາກາດຢູ່ເທິງດາວອັງຄານ ແລະ ມັນຈຶ່ງມີຄວາມສາມາດດຳລົງຊີວິດຢູ່ດາວອັງຄານໄດ້. ຫຼາຍທ່ານເຄີຍສົງໄສກັນວ່າ ຮູບໜ້າຄົນ ຫຼືວ່າຮູບຄ້າຍຄືຄົນຢູ່ເທິງດາວອັງຄານນັ້ນ ເປັນອະນຸສາວະລີ ແລະ ເປັນອາລິຍະທຳຂອງຄົນຢູ່ເທິງດາວອັງຄານ. ແຕ່ທີ່ຈິງແລ້ວເປັນພື້ນຜິວຂອງດາວອັງຄານທີ່ຖືກກັດເຊາະໂດຍສະພາບດິນຟ້າອາກາດເທິງດາວອັງຄານນັ້ນເອງ. ໄດ້ມີຫຼາຍໆປະເທດໃນໂລກທີ່ພະຍາຍາມນຳຍານອະວະກາດລົງຈອດບົນພື້ນຜິວຂອງດາວອັງຄານ, ແຕ່ວ່າຍານເຫຼົ່ານັ້ນບໍ່ສາມາດໃຊ້ງານໄດ້. ນັກວິທະຍາສາດຂອງອົງການນາຊາຢູ່ສະຫະລັດອາເມລິກາ ຈຶ່ງໄດ້ຜະລິດ ແລະ ຄົ້ນຄິດເພື່ອຊອກຫາວິທີທາງນຳຍານອະວະກາດລົງຈອດບົນພື້ນຜິວຂອງດາວອັງຄານໄດ້ຢ່າງປອດໄພ. ແລະ ໃນເວລາ 10 ໂມງ 25 ນາທີ ຂອງວັນທີ 5 ເດືອນສິງຫາ ປີ 2012 ພວກເຂົາໄດ້ປ່ອຍຍານອະວະກາດລົງຈອດບົນພື້ນຜິວຂອງດາວອັງຄານ, ເຊິ່ງຍານລຳນີ້ມີຊື່ວ່າ Curiosity. ຍານລຳນີ້ຖືກອອກແບບໃຫ້ມີຮູບຮ່າງຄ້າຍຄືກັບຫົວລູກບືນ. ພວກເຂົາໄດ້ໃຊ້ຈ້ອງທີ່ມີຄວາມໜຽວ ແລະ ມີຄວາມທົນທານທີ່ສຸດ ເພື່ອຫຼຸດຜ່ອນຄວາມໄວຂອງຍານລົງ. ຫຼັງຈາກນັ້ນໄດ້ໃຊ້ອາຍພົ່ນແຮງສູງເພື່ອກັບນ້ຳໜັກຂອງຍານໄວ້. ແລ້ວກໍໄດ້ຢ່ອນຕົວຍານລົງສູ່ພື້ນດິນຂອງດາວອັງຄານ. ແລະ ໃນທີ່ສຸດ ພວກເຂົາກໍສາມາດນຳຍານລົງຈອດບົນພື້ນຜິວຂອງດາວອັງຄານໄດ້ຢ່າງສຳເລັດ. ແລະ ນີ້ເປັນຄວາມສຳເລັດຂອງພວກເຂົາທີ່ໄດ້ມີຄວາມອົດທົນພະຍາຍາມ ແລະ ເຮັດວຽກເປັນທີມເວີກ. ນີ້ຄືຍານ Curiosity. ຂອບໃຈຂໍ້ມູນດີໆຈາກ Google and YouTube. ໂປດຕິດຕາມຂ້າພະເຈົ້າໃນຕອນຕໍ່ໄປ. ຂໍຂອບໃຈ.